ຄລິບນີ້ຈະມາບອກວ່າ ຖ້າທ່ານໃດທີ່ມີໜັງສືເຫຼັ້ມນີ້ໄປຄອບຄອງ, ທ່ານເປັນຄົນທີ່ໂຊກດີທີ່ສຸດເລີຍ. ໜັງສືເຫຼັ້ມນີ້ຖ້າທຽບເປັນມູນລະຄ່າເປັນເງິນແລ້ວ, ມັນບໍ່ສາມາດທຽບໄດ້ວ່າເປັນມູນລະຄ່າເທົ່າໃດ, ເພາະເງິນບໍ່ສາມາດຊື້ຄວາມສຸກໄດ້, ແຕ່ໜັງສືເຫຼັ້ມນີ້ສາມາດປ່ຽນໃຫ້ທ່ານຊື້ຄວາມສຸກໄດ້. ຖ້າທ່ານມີບັນຫາທາງດ້ານຄວາມຮັກຄວາມສຳພັນ ເຊັ່ນ ຜົວບໍ່ເອົາໃຈ, ແຟນບໍ່ໃສ່ໃຈ ຫຼື ແຟນກຳລັງມີນ້ອຍມີໃຫຍ່ ຫຼື ເຂົາກຳລັງມອງວ່າເຮົາເປັນຂອງຕາຍ, ເຮົາຕ້ອງເປັນຝ່າຍທີ່ຕ້ອງຕາມເຂົາ, ຕ້ອງເອົາອົກເອົາໃຈເຂົາທຸກຢ່າງ. ແລະ ຖ້າທ່ານມີໜັງສືເຫຼັ້ມນີ້ແລ້ວ ແລະ ເຮັດຕາມເທັກນິກ, ຕາມວິທີໜັງສືເຫຼັ້ມນີ້, ທ່ານຈະກາຍເປັນນາງພະຍາທີ່ມີຄຸນຄ່າ, ກາຍເປັນລາຊິນີທີ່ຜູ້ຊາຍທຸກຄົນຈະຕ້ອງຫຼົງໄຫຼ, ຈະຕ້ອງໃຝ່ຝັນໃນຕົວເຈົ້າ. ເພາະໜັງສືເຫຼັ້ມນີ້ແມ່ນລວບລວມເນື້ອຫາ, ລວບລວມຂໍ້ມູນ, ຂຽນອອກມາຈາກນາງຄລີໂອພັດຕາ, ຜູ້ຍິງທີ່ສາມາດປ່ຽນຈາກສັດຕູມາກາຍເປັນເນື້ອຄູ່, ປ່ຽນຈາກຄົນທີ່ມີອຳນາດ, ມີພະລັງສູງສຸດ, ກາຍມາເປັນຄົນທີ່ຍອມເຊື່ອຟັງລາວທຸກຢ່າງ. ສິ່ງທີ່ທ່ານຈະໄດ້ຮັບ ແລະ ຮຽນຮູ້ຈາກໜັງສືເຫຼັ້ມນີ້ຄື ໜຶ່ງ ຈະຮູ້ວິທີການວາງໂຕໃຫ້ເປັນນາງພະຍາ. ທ່ານຈະຮູ້ວ່າຄວນວາງໂຕແນວໃດໃນແຕ່ລະມື້ ເພື່ອເຮັດໃຫ້ແຟນ ຫຼື ສາມີເກງຂາມ ແລະ ເຊື່ອຟັງທຸກຢ່າງ. ສອງ ຈະຮູ້ວິທີການເວົ້າ ແລະ ການສື່ສານແບບສະກົດຈິດ. ທ່ານຈະຮູ້ວ່າຄວນເວົ້າແນວໃດ ຫຼື ຄວນຕອບແນວໃດ ເພື່ອເຮັດໃຫ້ແຟນ ຫຼື ສາມີປະທັບໃຈ ແລະ ເຮັດໃຫ້ເຂົາຮູ້ສຶກວ່າທ່ານເປັນຄົນທີ່ສຳຄັນທີ່ສຸດ. ສາມ ຈະຮູ້ວິທີການສ້າງຄຸນຄ່າໃຫ້ກັບຕົນເອງ. ທ່ານຈະຮູ້ວ່າຄວນວາງໂຕແນວໃດ, ຄວນເຮັດຫຍັງແດ່ ເພື່ອເຮັດໃຫ້ແຟນ ຫຼື ສາມີເຫັນວ່າທ່ານເປັນເພັດທີ່ຫາຍາກຈົນໃຜໆກໍຢາກຄອບຄອງ. ສີ່ ຈະຮູ້ວິທີການພັດທະນາຕົວເອງແບບນາງພະຍາ. ທ່ານຈະຮູ້ວ່າສິ່ງໃດຄວນເຮັດ ແລະ ສິ່ງໃດຄວນຖິ້ມ ເພື່ອເຮັດໃຫ້ແຟນ ຫຼື ສາມີຮູ້ສຶກວ່າຢ້ານເສຍເຈົ້າໄປ ຈົນເຂົາຍອມເຮັດທຸກຢ່າງເພື່ອໃຫ້ໄດ້ຢູ່ກັບທ່ານຕະຫຼອດໄປ. ແລະ ທີ່ສຳຄັນ, ທຸກໆເທັກນິກຈະມີສະຄຣິບ ແລະ ຕົວຢ່າງແບບຊັດເຈນວ່າ ຄວນເວົ້າແບບໃດ ແລະ ຄວນເຮັດແບບໃດຈຶ່ງຈະຖືກຕ້ອງ. ແລະ ຂ້າພະເຈົ້າຂໍສະແດງຄວາມດີໃຈນຳກັບຜູ້ທີ່ໄດ້ຮັບໜັງສືເຫຼັ້ມນີ້ໄປຄອບຄອງເປັນເຈົ້າຂອງ.